ທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ທັງເປັນປະທານສະຫະພັນກິລາໝາກເສິກນະຄອນຫຼວງວຽງຈັນ ພ້ອມດ້ວຍການນຳເມືອງໄຊເສດຖາ ນຳໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງ ທັງເປັນປະທານສະພາປະຊາຊົນປະຈຳເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຮ່ວມກັນນຳເອົາຖັງຂີ້ເຫຍື້ອຈຳນວນເກົ້າຖັງ ແລະ ລູກໝາກເສິກສາມຊຸດ ພ້ອມດ້ວຍເງິນ 10 ລ້ານກີບ ມາມອບໃຫ້ໂຮງຮຽນມິດຕະພາບລາວເກົາຫຼີ ໃນວັນທີ 29 ມິຖຸນາ 2026 ເພື່ອເປັນການຊ່ວຍເຫຼືອ ແລະ ເປັນການຊຸກຍູ້ສົ່ງເສີມໃນການພັດທະນາການຮຽນການສອນ, ເຮັດໃຫ້ໂຮງຮຽນໄດ້ນຳເອົາຖັງຂີ້ເຫຍື້ອຈຳນວນດັ່ງກ່າວ ໄປໝູນໃຊ້ໃນການນຳພາປຸກຈິດສຳນຶກໃຫ້ນັກຮຽນຮູ້ຈັກຄັດແຍກຂີ້ເຫຍື້ອ ເປັນຕົ້ນ ແມ່ນຂີ້ເຫຍື້ອໃດທີ່ສາມາດນຳມາໝູນໃຊ້ຄືນ ແລະ ສາມາດສ້າງຜົນປະໂຫຍດ, ສ້າງລາຍຮັບ. ທັງນີ້ກໍເພື່ອເປັນການຮັກສາຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນໂຮງຮຽນ, ສ້າງໃຫ້ໂຮງຮຽນກາຍເປັນໂຮງຮຽນຕົວແບບຄຸນນະພາບ. ສຳລັບອຸປະກອນໝາກເສິກກໍແມ່ນເພື່ອໃຫ້ໂຮງຮຽນນຳໄປໝູນໃຊ້ເຂົ້າໃນກິດຈະກຳກິລາ ໃຫ້ນັກຮຽນໄດ້ຮຽນຮູ້ພັດທະນາຕໍ່ຍອດກິລາດັ່ງກ່າວ ເພື່ອສ້າງນັກກິລາຮຸ່ນສືບທອດ ແລະ ສ້າງໄດ້ຄວາມຮັກແພງສາມັກຄີເຊິ່ງກັນແລະກັນ. ໂຮງຮຽນແຫ່ງນີ້ແມ່ນລັດສ້າງຕັ້ງຂຶ້ນແຕ່ປີ 1975 ເປັນມັດທະຍົມສຶກສາຕອນຕົ້ນ, ມາຮອດປີ 2013 ຫາ 2014 ຂະຫຍາຍມາເປັນໂຮງຮຽນມັດທະຍົມສຶກສາສົມບູນມິດຕະພາບລາວເກົາຫຼີ, ຈົນມາຮອດປັດຈຸບັນ ປະກອບມີອາຄານຫ້າຫຼັງ, ມີ 21 ຫ້ອງຮຽນ, ມີຫ້ອງຮຽນ 10 ຫ້ອງ, ຫ້ອງນ້ຳຄູອາຈານສອງຫ້ອງ, ມີພະນັກງານຄູອາຈານທັງໝົດ 26 ຄົນ ແລະ ມີນັກຮຽນ 993 ຄົນ.